ເຮັດວຽກຕາມທີ່ຫົວໜ້າສັ່ງ ຫຼື ສອນທຸກໆຢ່າງ. ຍອດຂາຍດີເຫຼົ່ານີ້ເປັນຕົ້ນ, ແຕ່ເຮົາກໍຍັງໄດ້ເງິນເດືອນເທົ່າເດີມຕະຫຼອດ ຫຼື ການເລື່ອນຕຳແໜ່ງໃນໜ້າທີ່ການງານທີ່ເຮັດມາຫຼາຍປີກໍບໍ່ມີທີທ່າຈະເລື່ອນຂຶ້ນ, ເອີ້ນໄດ້ວ່າບໍ່ມີໂອກາດໃນການພັດທະນານັ້ນເອງ. ໃນເລື່ອງຂອງການຂະຫຍັນຜິດບ່ອນ ສ່ວນໃຫຍ່ຈະສອດຄ່ອງກັບຕຳແໜ່ງວຽກງານ ຫຼື ຖານເງິນເດືອນທີ່ຕໍ່ໃຫ້ເຮົາເຮັດວຽກໄດ້ດີ ສາມາດວັດຜົນໄດ້ທຸກຂັ້ນຕອນ ເມື່ອທຽບກັບເພື່ອນຮ່ວມງານ ຫຼື ຫົວໜ້າຂອງເຮົາທີ່ເຮັດວຽກບໍ່ເປັນ, ບໍ່ມີຄວາມເປັນຜູ້ນຳ. ເຮົາຈະຮູ້ສຶກວ່າໂອກາດຂອງຄວາມກ້າວໜ້າໃນຊີວິດເຮົາຖືກບັ່ນທອນ ນຳຄົນທີ່ບໍ່ເຫັນຄວາມສຳຄັນຂອງເຮົານັ້ນເອງ ຫຼື ແມ້ແຕ່ເລື່ອງທີ່ບໍ່ມີເຫດຜົນ ແລະ ວັດບໍ່ໄດ້ ເຊັ່ນ ບໍ່ມັກໃນໂຕເຮົາ, ບໍ່ມັກຄວາມສາມາດເຮົາ ກໍອາດເປັນສິ່ງທີ່ເຮັດໃຫ້ເຮົາຂະຫຍັນຜິດບ່ອນໄດ້ເຊັ່ນດຽວກັນ, ແຕ່ຄວນເບິ່ງຕົນເອງກ່ອນວ່າເຮົານິໄສບໍ່ດີ ຫຼື ຄິດໄປເອງ ຫຼື ບໍ່.